ສາມເກັ່ງທີ່ແພດໝໍຄວນມີເພື່ອໃຫ້ປິ່ນປົວຄົນໄຂ້ໄດ້ດີມາດຕະຖານ. ເມື່ອເຮົາໄປພົບແພດພົບໝໍ, ແນ່ນອນເຮົາກໍຢາກໃຫ້ເພິ່ນລະບຸພະຍາດແມ່ນຍຳ, ວາງຢາແມ່ນຍຳ. ດີກວ່ານັ້ນ, ເຮົາຈະຮູ້ສຶກດີໃຈມີແຮງ ຖ້າຫາກວ່າໄດ້ຍິນຄຳເວົ້າດີໆ, ການບໍລິການດີໆຈາກທ່ານໝໍ, ເທົ່າໃດເຮົາກໍຍອມຈ່າຍ. ແຕ່ຫຼາຍຄົນສ່ວນຫຼາຍມັກພົບບັນຫາ ທ່ານໝໍສື່ສານບໍ່ຊັດເຈນ, ໃຫ້ຄຳປຶກສາກໍບໍ່ຄັກ. ສະນັ້ນແລ້ວ, ເພື່ອໃຫ້ແພດໝໍບໍລິການດີ, ສື່ສານດີ, ປິ່ນປົວຄົນໄຂ້ໄດ້ດີ, ເຈົ້າຕ້ອງມີສາມເກັ່ງ. ໜຶ່ງ, ເກັ່ງໃນການລະບຸ ແລະ ວາງຢາປິ່ນປົວຄົນໄຂ້ແມ່ນຍຳ, ເຊິ່ງຄວາມຮູ້ດັ່ງກ່າວນີ້ຕ້ອງໄດ້ຈາກມະຫາວິທະຍາໄລ ແລະ ປະສົບການການປິ່ນປົວຕົວຈິງ. ສອງ, ເກັ່ງການສື່ສານໃນການທັກທາຍ, ສ້າງຄວາມໄວ້ເນື້ອເຊື່ອໃຈ, ສ້າງຄວາມຮັກແພງ, ໃຫ້ຄຳປຶກສາກ່ອນ ແລະ ຫຼັງ. ແລະ ຕົວທີສາມແມ່ນເກັ່ງການບໍລິການ. ຖ້າຫາກວ່າແພດໝໍຜູ້ໃດທີ່ຢູ່ຄລີນິກ ຫຼື ຢູ່ໂຮງໝໍ ຢາກເພີ່ມທັກສະໃນການສື່ສານເພື່ອການໃຫ້ຄຳປຶກສາ, ມາຮ່ວມຝຶກອົບຮົມນຳພວກເຮົາໄດ້, ເຊິ່ງພວກເຮົາຈະຈັດໃນຫົວຂໍ້ທັກສະການສື່ສານເພື່ອການໃຫ້ຄຳປຶກສາ. ໃນນີ້ທ່ານຈະໄດ້ຝຶກ ໜຶ່ງ, ການສ້າງຄວາມຮັກແພງ, ທັກສະການຖາມ, ທັກສະການຟັງ, ທັກສະການໃຫ້ຄຳປຶກສາ, ທັກສະການສະແດງຄວາມເຫັນອົກເຫັນໃຈ ຊ່ວຍໃຫ້ຄົນໄຂ້ຕັດສິນໃຈ ແລະ ທັກສະການເວົ້າຈູງໃຈໃຫ້ຄົນໄຂ້ປ່ຽນແປງພຶດຕິກຳ. ມາຝຶກນຳພວກເຮົາ ແລ້ວເຈົ້າຈະເປັນທ່ານໝໍທີ່ໃຫ້ການບໍລິການ ແລະ ສື່ສານຄອງໃຈຄົນໄຂ້.